ລົດເມື່ອຍຕັງວ່າຊັ້ນ. ໂອ້ຍ ກໍຖືວ່າຝາກຕ້ອນໃຫ້ພີ່ນ້ອງເຮົາເນາະ ສາມຜົນງານເພງຈາກທາງທ່ານປະທານພັບສະໂກລາວ ເພິ່ນກໍໃຫ້ສຽງກອນນຳເຖິງສາມກອນວ່າຊັ້ນເນາະ. ອຸ້ມລູກນ້ອຍຕາມຫາເມຍແພງວ່າຊັ້ນ. ໃສລະພໍ່ໃຫຍ່ໝໍປາ ກໍເຄີຍອຸ້ມລູກນ້ອຍຕາມຫາເມຍແພງຢູ່ບໍ່ເນາະ? ໂອ້ຍ ໂອ້ຍ ແຢມຍະໂສທອນເດ້. ຊິໂພດຊິເຫຼືອຫຼາຍ ຄັນຊິຫຼິ້ນມາທາງອີຕາໂຄສົກ ກໍຫຼິ້ນມາຊະເຖາະ ຄໍແຫ້ງໆຢູ່ນີ້. ໂອ້ຍ ເອົາ ໃຫ້ພີ່ນ້ອງເຮົາໄດ້ນັ່ງພັກຜ່ອນຢ່ອນອະໄວຍະວະກັນຈັກໜ່ອຍ ຈັ່ງຄ່ອຍສະດີດສະດິງກັນໃໝ່ວ່າຊັ້ນເນາະ. ຜູ້ລາງຄົນບໍ່ທັນໃຈກໍຍໍຂວດຫາຍເດ້ວ່າຊັ້ນ. ໂອ້ຍ ຄວາມມ່ວນຄວາມຊື່ນບໍ່ເຄີຍປານີຜູ້ໃດເນາະ ພີ່ນ້ອງເນາະ. ເປັນຈັ່ງໃດມາຝັ່ງລາວປີນີ້ ເປັນຈັ່ງໃດ? ມ່ວນບໍ່? ມ່ວນບໍ່? ໂອ້ຍ ໄປເລືອກວົງເມືອເຮົາ. ໂອ້ຍ ເມຍແຮ່ງບໍ່ໄດ້ມານຳມື້ນີ້ ເລືອກວົງເມືອຫາເມຍຊະເນາະບາດນີ້ເນາະ. ໂອ້ຍ ພໍ່ໃຫຍ່ ຜ.ອ. ເລືອກກິດຕື່ນຍຸບໂລດ ເບິ່ງວ່າເຂົາຊິເລີກວົງອີ່ຫຼີວ່າຊັ້ນ ກຳລັງໄລ່ທີ່ວ່າຊັ້ນເດ້. ໂອ້ຍເນາະ ເປັນຈັ່ງໃດພັດສະໂກລາວເຮົາ ສູ່ພີ່ນ້ອງຟັງພັດສະໂກໄທແດ່ເດີເນາະ. ເອົາຕົວນ້ຳແຕກນ້ຳແຕນໄປໂລດວ່າຊັ້ນ. ອັນນັ້ນມັນຈະຄັກດີວ່າຊັ້ນເດ້ເນາະ. ອາດຈະເລືອກພາເຂົ້າແຕ່ເຫຼົ້າພາກິນເດີພີ່ນ້ອງເດີເນາະ. ໂດຍສະເພາະກັບແມ່ນ້ຳສີທອງຟອງສີຂາວເຮົາ ຢ່າໃຫ້ຂາດຕົກບົກຜ່ອງເນາະ. ແລ້ວກໍມີທັງນ້ອງສາວຫຼ້າທັງໄກສອງນ້ອງນາງເຮົາ ເພິ່ນກໍເສີບຊ່ອຍເນາະ. ໂອ້ຍ ເສີບເບື່ອແຊບໆ ພີ່ນ້ອງເອີຍເນາະ. ໂອ້ຍ ຈັກເປັນຈັ່ງໃດດອກ ຄັນເວົ້າເລື່ອງສາວໄກມາ ຄໍແຫ້ງຢາກກິນເບຍໂລດວ່າຊັ້ນເດ້ ອີຕາໂຄສົກກະເດ. ໂອ້ຍ ກໍຖືວ່າເປັນຄວາມມ່ວນຄວາມຊື່ນເດີ ລໍຖ້າທາງມືຄີບອດເພິ່ນເນາະ. ທາງນັກດົນຕີເພິ່ນກຳລັງໄປທຸລະສ່ວນຕົວວ່າຊັ້ນ ກຳລັງມາວ່າຊັ້ນເດ້ເນາະ. ໂອ້ຍ ຂ້ອຍຍັງວ່າແລ້ວ ຈະເຮັດໃຫ້ມືຄີບອດຂ້ອຍນ້ຳແຕກນ້ຳແຕນຍັງວ່າເນາະ. ມືຄີບອດເຊີນເດີພີ່ນ້ອງເດີ ພີ່ນ້ອງຝັ່ງໄທເຮົາ ມືຄີບອດບໍ່ທັນມີລູກມີເມຍເດີ ໂດຍສະເພາະກໍແມ່ນຍັງໂສດ ຍັງໂສດເດີ ເປັນຜູ້ບໍລິຫານໃໝ່ປ້າຍແດງຂອງພັດສະໂກລາວເດີ. ໃຜແມ່ເຖົ້າຄົນໃດສົນໃຈກໍວ່າກັນໄປ ແຕ່ວ່າມາຫາອີຕາໂຄສົກກ່ອນເດ້ນະ. ເອີຍ ເນາະ ຄັນບໍ່ຜ່ານອີຕາໂຄສົກບໍ່ໄດ້ເລີຍນະ ບໍ່ອະນຸມັດ. ເອົາ ເພື່ອບໍ່ເປັນການເສຍເວລາ ບາດນີ້ພີ່ນ້ອງ ເຮົາຊິເຕັ້ນກັນແບບມື້ຄືນນີ້ ຜູ້ໃດແດ່ເຕັ້ນເປັນແດ່ເນາະ ຍົກມື. ເຈ້ເຕັ້ນເປັນບໍ່? ບາສະຫຼຸບ ເປັນເນາະ. ໂອເຄ ຄັນເປັນແລ້ວກໍເຮົາມາເຕັ້ນນຳກັນບາດນີ້ເນາະ. ເອົາ ຂໍເຊີນພີ່ນ້ອງພັດສະໂກລາວເດ້ ນຳໜ້າພາທາງກໍຊິແມ່ນທາງນ້ອງສາວຫຼ້ານິຈັນເນາະ. ລອດລະວົງລອບນີ້ເປັນຈັງຫວະບາສະຫຼຸບແບບລາວໆເນາະ. ເອົາເປັນຄວາມມ່ວນຄວາມຊື່ນເຮົາເນາະ. ພໍ່ໃຫຍ່ເລື່ອງຈິດ ຈັດທີມງານເຮົາມານຳແດ່ເດີ ມາເຕັ້ນໃຫ້ຄວາມສະໜຸກສະໜານ ບາສະຫຼຸບແບບເພິ່ນເຕັ້ນມື້ຄືນນີ້ຢູ່ວັນເຣເນາະ. ພີ່ນ້ອງພັດສະໂກລາວເຮົາ ໄປເຊີນເອົາພີ່ນ້ອງພັດສະໂກໄທເພິ່ນມາເຕັ້ນນຳເດີເນາະ. ເຕັ້ນບາສະຫຼຸບແບບແຊບໆ ມັນໆ ມ່ວນໆ ວ່າຊັ້ນເນາະ. ເຊີນທາງແມ່ໃຫຍ່ຄຳມາ ແມ່ວາດສະໜາໄປໃສເນາະ? ໂອ້ຍ ກະໂພດກະໂພ ແມ່ວາດນີ້ເສຍເລື້ອຍໆເລີຍ ແມ່ວາດນີ້ເສຍເລື້ອຍຢູ່ນີ້ ວ່າໄດ້ເລື່ອງແລ້ວ. ເອົາ ເຊີນແຂກພີ່ນ້ອງເຮົາ ເຊີນພີ່ນ້ອງເຮົາມາເຕັ້ນບາສະຫຼຸບນຳກັນເດີແມ່ວາດເດີ ທີ່ເພິ່ນມາຢ້ຽມມາຢາມເຮົາ. ເອົາ ໃສ່ເສື້ອສີທອງກວາງເພິ່ນນີ້ໄປຈັ່ງໃດລະເບິດລະບາດນີ້? ນ້ຳແຕກເບິດລະບໍ່ເຈ້ໄລ? ເອົາ ຂໍຮຽນເຊີນເດີພີ່ນ້ອງເຮົາ ເອົາມາເຕັ້ນບາສະຫຼຸບນຳກັນເດີ. ຕັ້ງແຖວ ຕັ້ງແຖວ ຕັ້ງແຖວແບບມື້ຄືນນີ້ ຕັ້ງແຖວແບບມື້ຄືນນີ້ເດີ. ເຊີນນ້ອງສາວທັງໄກທັງສອງເຮົາເນາະ ມາເປັນຜູ້ນຳໜ້າພາທາງເຕັ້ນບາສະຫຼຸບບາສະເນ. ເພາະວ່າຖ້າ ດຍສະເພາະກັບຜູ້ເສື້ອສີຂາວໆນັ້ນເດ້ ນ້ອງສາວໄກ່ເຮົາກໍເດ້. ຂໍຮຽນເຊີນທາງນັກຮ້ອງເຮົາວ່າ ເອົາ ຂໍລາງວັນເບິ່ງທ່ານ ຜອ ເພິ່ນເດີ ເບິ່ງທ່ານ ຜອ ສັນຕິສຸກ ເພິ່ນພາເຕັ້ນ.